ພື່ອບໍ່ໃຫ້ນ້ຳມັນລົ້ນມາແຫຼະ ໃຫ້ມັນອອກມາພີ້ໂລດ. ເມື່ອຍເນາະ. ໂດຍ ເຈົ້າເມື່ອຍບໍ່ເຮັດວຽກ? ເມື່ອຍແຫຼະ. ຮະ? ເມື່ອຍເອີຍ. ເມື່ອຍບໍ່? ໂດຍ. ເມື່ອຍບັດຄືມັກແຕ່ງໜ້າແຕ່ງຕາ? ແຕ່ງໜ້າເມື່ອຍ. ໜ້າແຕ່ງຕາຄືມັກ ຢາກໄດ້ງາມ ຄົນສວຍຄົນງາມ. ໂດຍ. ຢາກໄດ້ງາມ. ໂດຍ. ໂອ້ ບໍ່ແມ່ນດອກ ກໍໄປຍັງຊິຖາມແນວນັ້ນ ໃຫ້ມັນເຂົ້າໄປຂ້າງໃນພຸ້ນ. ຫຍັບມາພີ້ ຫຍັບລະ ຫຍັບມາ. ເນາະ ເວົ້າກັບຟ້າກັບຝົນນີ້ຄືເກົ່າຄືເດີມ ພີ່ນ້ອງເອີຍ. ຟ້າຝົນຕົກລິນ ມື້ນີ້ກະເບິດມື້ເບິດເວັນ. ຕອນນີ້ກະເວລາກະບ່າຍ 3 ໂມງເຄິ່ງ ສີຄຶ້ມໆ ຮູ້ສຶກວ່າຄືຊິແບບຄ່ອຍຄ່ຳລົງແລງ ແຕ່ວ່າມັນກະບໍ່ແມ່ນ ພີ່ນ້ອງເນາະ ເພາະວ່າຟ້າຝົນຕົກ. ເອົາ ໂອ້ ຄັນບໍ່ເຮັດຕອນຟ້າຝົນຕົກແລ້ວກະ ສ່ຳບໍ່ໄດ້ວຽກເດ້ພີ່ນ້ອງເອີຍ ຄັນຊິເວົ້າກັນເນາະ ເພາະວ່າຟ້າຝົນຕົກຕະຫຼອດ. ເອົາ ທາງແມ່ນ້ອງເອິງກະກຳລັງ ໜ້າຈະຂຸດຮ່ອງນ້ຳພີ່ນ້ອງເອີຍ. ເນາະ ເອົາ ເບິ່ງນຳກັນເນາະ ມື້ນີ້ກະຖືວ່າທາງທີມງານເຮົາກະເຂົ້າມາຢ້ຽມມາຢາມຖາມຂ່າວນຳກັນຫຼາຍຊ່ອງຢູ່ເນາະ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າເດີພີ່ນ້ອງເດີເນາະ ກັບພໍ່ນ້ອງເປວເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ສະບາຍດີພີ່ນ້ອງ ແລ້ວກະສະຫວັດດີນຳກັນເບິດສູ່ຄູ່ສູ່ຄົນເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກະມາຢູ່ເຂດທາງແມ່ນ້ອງເອິງເນາະ ພີ່ນ້ອງເນາະ. ກະຕູບລາວນີ້ກະ ໂອ້ ຖືວ່າສຸດແລ້ວພີ່ນ້ອງເອີຍເນາະ. ຕັ້ງແຕ່ປຸກກະຕູບມານີ້ ຖືວ່າຟ້າຝົນນີ້ທົດສອບສຳລັບທາງຄອບຄົວລາວເນາະ ພີ່ນ້ອງເນາະ. ເພາະວ່າປຸກມາແລ້ວກະແມ່ນຟ້າຝົນນີ້ບໍ່ໄດ້ຢຸດບໍ່ໄດ້ເຊົາ ຕົກຕະຫຼອດເລີຍເນາະ. ເອົາ ໄປເບິ່ງລາວກຳລັງເຮັດອັນນ່າ ຮ່ອງນ້ຳພີ່ນ້ອງເອີຍ. ຖ້າບໍ່ເຮັດນີ້ມັນຊິເຂົ້າຫ້ອງຄົວ ລາວກະຈຳເປັນລະ ຄ່ອຍເຮັດຄ່ອຍປັບໄປ. ເຮັດແລ້ວ ໃຊ່ນະ. ໂອ້ຍ ໂດຍ ເອົາ ອຶດ ກຸບກະຫຼຸດລະບາດນີ້ ໂຄດແດະນີ້ເນາະ. ໂດຍ ຝົນກະຝົນດິນ ເອົາ. ນີ້ໃຄຢູ່ວ່າດິນມັນອ່ອນ ຄັນດິນແຂງນີ້ພໍແຮງແຫຼະ. ອັນນ່າ ກົກໝາກພິກອັນນ່າເນາະ ຂ້າງຫຼັງເຈົ້ານະ ກົກໝາກພິກບໍ່? ພີ້ໆ ຢູ່ຂວາມື ແມ່ນລະ ກົກໝາກພິກ ໝາກກຳລັງລົກ. ຂຸດເອົາ ບັດບໍ່ແລ້ວຈັ່ງຖົມໃຫ້ເພິ່ນເນາະ ໃຫ້ມັນເບິດຍາມໜ້າຝົນ ກໍຈະໄປປັບເອົາ. ນີ້ຄັນບໍ່ເຮັດນີ້ບໍ່ໄດ້ດອກນີ້ ນ້ຳມັນທະລັກເຂົ້າມາພີ້. ແມ່ນເບິ່ງ ດຽວເຮົາອັນນີ້ ນີ້ກ່ອນນະ ອັນນີ້ໄມ້ກ່ອນ. ຂະໜາດຝົນຕົກກໍຍັງແຕ່ງໜ້າເນາະ. ເມືອແຕ່ໄຮ່ເດ້. ມາແຕ່ໄຮ່? ໂດຍ. ໂອ້ ມາແຕ່ໄຮ່ແລ້ວອາບນ້ຳບໍ່? ໂດຍ. ອາບນ້ຳອາບໃນແລ້ວແຕ່ງໜ້າແຕ່ງຕາ? ໂດຍ. ອໍ ນີ້ແຫຼະພີ່ນ້ອງ ຄົນມັກສວຍມັກງາມ. ມັກງາມເຈົ້າເອີຍ. ປະກັບຜົວ. ໂອ້ຍເນາະ ເອົາ ອັນນ່າ ທາງເລື່ອງນີ້ແຫຼະພີ່ນ້ອງ ເລື່ອງທີ່ດິນເນາະ ຄັນຊິເວົ້າກະ ເລື່ອງທີ່ດິນທີ່ທາງໃນພື້ນນີ້ກະ ທາງພີ່ເຂີຍກະບໍ່ຂາຍໃຫ້ແລ້ວເນາະ. ໂດຍ. ບໍ່ແມ່ນບໍ່ຂາຍພີ່ນ້ອງ ລະຄືລາວໃຫ້ມາຢູ່ຫັ້ນແຫຼະເນາະ ເພາະວ່າມັນຈັ່ງໃດ ທີ່ວ່າຊິໃຫ້ແບ່ງນັ້ນລະ ຖາມເບິ່ງ ແຕ່ວ່າລາວບໍ່ແບ່ງຂາຍ. ໂອ້ ແຮງຫຼາຍແທ້ ຂຸດຂຶ້ນໄປພຸ້ນແມ່ນຫຍັງເບິ່ງ. ສ່ວນບໍ່ມີບໍ່? ບໍ່ມີ. ສ່ວນ ຖ້າໄດ້ສ່ວນນີ້ຊິດີກວ່າ ມີບໍ່ ໄປຢືມໄປ. ສ່ວນນະເຈົ້າ ຄັນວ່າສ່ວນນະຊິເອົາຂຸດຂີ້ດິນນີ້ຂຶ້ນປົກພຸ້ນນະ. ບໍ່ມີສ່ວນ. ເອົາ ຈະຄ່ອຍເຄຍໄປຫັ້ນລະ ຄ່ອຍເຮັດໄປ. ແຕ່ຊິໄດ້ເອົາຂີ້ດິນຕໍ່ຂຸດແລ້ວຝັ່ງນີ້ນະ ໂຍນເຂົ້າໄປໃນພຸ້ນຫັ້ນນະ. ດິນມັນຈັ່ງບໍ່ສາດເຂົ້າໄປໝ່ອງຂອງຄົວເຈົ້າ. ບໍ່ຕ້ອງຂຸດເລິກເດີ ຂຸດພໍດີຄ່າວໆແນວ ດຽວເລີນເພິ່ນຊິ ຂຸດຢູ່ໃສ? ອັນນີ້ເດ້ ຄັນໄດ້ຊວນໃຄແນ່. ເອີ ຄັນຊວນນັ້ນຄັກ ນີ້ຊວນບໍ່ມີ. ເອົາ ລອງຄ່ອຍເຮັດເບິ່ງ. ເຮັດຂູດໆເອົາລະ ມັນຈັ່ງບໍ່ອັນນັ້ນ. ມື້ນີ້ບໍ່ໄດ້ຈຸໄຟມື້ນີ້ເນາະ. ໂດຍ. ເອີ ຄັນນັ້ນນະພໍແຮງແດ່ມື້ນີ້ເນາະ. ໂດຍ. ເຮັດຢູ່ເຮັດກິນ ປູ້ ເອີ ຫ້ອງຄົວລາວ. ນີ້ກະເຮົາໄປຖາມແລ້ວ. ຫຶ? ເຮົາໄປຖາມແລ້ວ ລາວເວົ້າຂາຍດິນ. ອັນດິນອັນເຈົ້າເວົ້າຫັ້ນບໍ່? ໂດຍ. ໂອ້ ໂດຍ ໂດຍ. ລາວເວົ້າຂາຍ ເວົ້າລາວ ເວົ້າ ເຂົາເວົ້າຢາກໄດ້ 5 ລ້ານ ຄັນ ດິນ 5 ລ້ານ. ໂດຍ ຄັນເຂົາຫຼຸດກະ ລາວຢາກ ອໍ ລາວຢູ່ເຮືອນຢູ່ບໍ່? ໂດຍ. ໂອ້ ໂອເຄ ເອົາ ດຽວເຮັດໂຕນີ້ກ່ອນ ຖ້າວ່າຈົບໂຕນີ້ຈັ່ງໄປເບິ່ງເນາະ. ໂດຍ. ໄປເບິ່ງນຳກັນພີ່ນ້ອງ. ລາວວ່າ 5 ລ້ານຊັ້ນບໍ່? ໂດຍ. ເອີ ເວົ້າ 5 ລ້ານ ຄັນ ດິນແບບໃດອັນນັ້ນເນາະ? ຄັນເຈີ ໄປເຈີກະ ເຈີນຳກັນ ເຈົ້າເວົ້າກະ ເຂົາຫຼຸດລາວເວົ້າເດ້. ເອີ ດິນນີ້ດິນເຈົ້າຂອງຄົນດຽວບໍ່? ໂດຍ. ບໍ່ໄດ້ມີໃຜກ່ຽວຂ້ອງນຳບໍ່? ບໍ່. ອໍ ຕັ້ງລາວຢາກຂາຍບໍ່? ໂດຍ. ລາວຢາກຂາຍ ຢາກຊື້ເຂົ້າກິນນີ້ລະ. ຂາຍຊື້ເຂົ້າກິນ. ໂດຍ. ອ້າວ ລາວເວົ້າ ເຮົາໄປຖາມແຕ່ເຊົ້ານີ້ເດ້. ຂຸດເຂົ້າໄປໃນພຸ້ນ ໄປຫຍັງແມ່ນເອີງ ຂີ້ດິນໂຕນີ້ສະເຂົ້າໃນພຸ້ນແຫຼະ. ສະຂ້າງໃນເລີຍບໍ່? ແມ່ນ ເພາະວ່າອັນ ແບບນີ້ເລີຍບໍ່? ເອີ ຄັນວ່າເຈົ້າອອກມານອກພີ້ ນ້ຳມາມັນກະຊິບໍ່ມີທາງໄປຄືເກົ່າແລ້ວວ່າ ມັນກະຊິໄຫຼເຂົ້າໝ່ອງຄືນຄືເກົ່າພຸ້ນລະ. ວ່າເຈົ້າຕ້ອງເອົາຂີ້ດິນເຂົ້າໃນພຸ້ນນະ. ຮະ? ມີກວກ ແມ່ນວ່າກະດຽວຈັ່ງຄຸຍຈັ່ງຖາມເບິ່ງນຳກັນຊະເນາະ. ໂດຍ. ລາວຢູ່ເຮືອນຢູ່ພີ່ນ້ອງ. ຢູ່ເຮືອນ ພາພີ່ພານ້ອງໄປເບິ່ງນຳກັນເນາະ. ດຽວເຄຍໂຕນີ້ກ່ອນ. ເອີ ຫັ້ນແຫຼະ ພຸ້ນກວດໂຕນັ້ນ ຜູ້ເຂົ້າມາຫັ້ນ. ແລ້ວລະບໍ່ ເສຍຫຍ້າໃຫ້ເຈົ້າ? ຍັງນ້ອຍ. ຍັງນ້ອຍ. ໂດຍ. ອໍ ມັນກໍຍັງບໍ່ຫຼາຍເນາະ. ໂດຍ. ເອົາ ໂອ້ ໂອ້ຍເນາະ. ຫັ້ນແຫຼະ ບໍ່ ຄັນໄດ້ສ່ວນນີ້ຄັກໄດ໋ນີ້. ໂດຍ. ສ່ວນນີ້ຊິແບບເຮົາຊິກວດເຂົ້າໄປໃນພຸ້ນ. ແລ້ວບັດນີ້ຄ່ອຍເຄຍໆຂຶ້ນ. ໃສນ້ອງເອິງໄປໃສ? ພາກັນກິນເຂົ້າແລ້ວບໍ່? ກິນແລ້ວ. ເອີ ໄດ້ຫຍັງກິນເຂົ້າ? ກິນໄຂ່ເດ້. ກິນໄຂ່? ໂດຍ. ໄຂ່ ໄຂ່ໃຜນະ? ໄຂ່ໃຫ້ເຈົ້ານີ້ແຫຼະ ຊື້ໄຂ່ ຊື້ ໄຂ່. ໂດຍ ບ່າວຈັນຊື້ໝີ່ເຊົ້ານີ້ແຫຼະ. ໄຂ່ໃຜຊື້ໃຫ້ນະ? ບ່າວຊຽງນີ້ແຫຼະ. ດຽວເດີ ອໍ ອັນຂ້ອຍອັນໃຫ້ອັນຕອນເຈົ້າບີຢູ່ນີ້ບໍ່? ໂດຍ. ລືມໄປໄດ໋ພີ່ນ້ອງເອີຍ. ຕອນເຊົ້ານີ້ກໍບ່າວຈັນໄປໃຫ້ໝີ່ເດ້. ເອົາ ພໍໄດ້ ໃຜຢູ່ເສຍພໍໄດ້ແນວຢູ່ແນວກິນເນາະ. ມີໃຜແດ່ສະເຂົ້າມາຫາ? ບ່າວບຸນ. ບ່າວບຸນ. ໂດຍ. ບ່າວບຸນ ບ່າວຈັນ ບ່າວບຸນອັນໃດ? ບ່າວບຸນ ບ່າວບຸນມາຫາເຮົາແຕ່ເຮົາຢູ່ກັບຜົວເດ້. ບ່າວບຸນສາລະວັນບໍ່? ໂດຍ. ເອີ ຈະບອກນັ້ນພໍແລ້ວ ບໍ່ຕ້ອງຂຸດລົງຫຼາຍ ເຮັດເຄຍໆເອົາໃນແມ່ນເອີ. ໂດຍ. ຂຸດເຂົ້າໄປໃນໂພດ ເຄຍເຂົ້າໄປໃນພຸ້ນ ຂີ້ດິນນະ ໃນເທົ່າໃດຍັງດີ. ຂີ້ດິນນຳຕີນເຈົ້ານະ ຊຸກເຂົ້າໄປໃນໂລດ ເວລານ້ຳສາດມາມັນຈັ່ງບໍ່ເຈີນອອກມາ. ຕ່າງປິດກໍ ທາງນີ້ໄດ້ແຕ່ບໍ່? ກຸບໄປປິວແລ້ວເນາະ. ໂດຍ. ບໍ່ແມ່ນອັນຂຸດຮ່ອງນ້ຳແລ້ວຝົນເຊົາບໍ່ຈັກ ຝົນຊິບໍ່ຕົກອີກບໍ່ຈັກ. ໃຫ້ຂຸດກັ້ນໄວ້ແລ້ວ ແລ້ວມັນຊິລົ້ນໄປທາງໃດກໍຢ່າມັນ ແຕ່ວ່າເຈົ້າຂຸດຂີ້ດິນເຂົ້າໄປທາງໃນ ເພື່ອບໍ່ໃຫ້ນ້ຳມັນລົ້ນມາແລ້ວ ໃຫ້ມັນອອກມາພີ້ໂລດ. ເອົາ ມື້ນີ້ກໍໄປເຮັດວຽກເຮັດງານ ກໍມາ ໜໍ່ໄມ້ບໍ່ໄດ້ໄປຫາຂາຍບໍ່? ບໍ່. ລາວກໍເວົ້າເຖິງນີ້ກໍເມື່ອຍເນາະ. ໂດຍ. ເຈົ້າເມື່ອຍຢູ່ບໍ່ເຮັດວຽກ? ເມື່ອຍແຫຼະ. ຮະ? ເມື່ອຍເອີຍ. ເມື່ອຍບໍ່? ໂດຍ. ເມື່ອຍບັດຄືມັກແຕ່ງໜ້າແຕ່ງຕາແທ້? ແຕ່ງໜ້າເມື່ອຍ. ຮະ? ຄືມັກແຕ່ງໜ້າແຕ່ງຕາ ຄືມັກຄວາມສວຍຄວາມງາມ? ຢາກໄດ້ງາມ. ໂດຍ. ຢາກໄດ້ງາມ. ໂດຍ. ໂອ້ ບໍ່ແມ່ນດອກ ກໍໄປຍັງຊິຖາມແນວນັ້ນ. ຄົນສ່ວນຫຼາຍຖ້າເຮັດວຽກເມື່ອຍນີ້ ຊິບໍ່ຄ່ອຍມີເວລາແຕ່ງໜ້າແຕ່ງຕາໃດ. ເມື່ອຍກໍແຕ່ງ. ເນາະ ອັນນີ້ ຄັນເມື່ອຍ 4 ໂມງກໍບໍ່ໄດ້ແຕ່ງ. ທາໜ້າທາຕາເນາະ ແກ້ມແດງໄປລອຍລາວເຮັດ. ໂອ້ ເນາະ ແຕ່ງໜ້າແຕ່ງຕາແລ້ວກໍງາມເນາະ. ໂດຍ. ກໍມີຊີວິດຊີວາແຫຼະ. ໃຫ້ມັນເຊົາເອີຍ. ບໍ່ໃຫ້ມັນເຊົາ. ໃຫ້ມັນເຊົາ ໃຫ້ດີໃຈ. ໂອ້ຍ ເບິ່ງໆໆ ເອົາມາພີ້ກ່ອນ ມາ ຂ້ອຍຊິຊ່ອຍເຈົ້າ. ເອົາມາຈັບກ້ອງໃຫ້ຂ້ອຍນີ້ ເອົາວາງໄວ້ລຸ່ມເບິ່ງກ່ອນ. ວາງໄປ ເອົານັ້ນແຫຼະ ຂະໜົມມາໄວ້ໃຫ້ນ້ອງເອິງເດີ. ເອົາ ຈັບນີ້ ເບິ່ງໜຶ່ງ ຈັບນີ້ ມັນຊິຖືກທ້ອງນີ້ ເຈົ້າກໍຈັບນຳເດີ. ໂດຍ. ຈັບດີໆເດ້. ໂດຍ. ຈັບແລ້ວກໍເບິ່ງນຳ ເບິ່ງເນາະ ເບິ່ງ ນີ້ ນີ້ເຄຍເຂົ້າແບບຊີ້. ໃຫ້ມັນອັນນ່າ ໃຫ້ມັນເຂົ້າໄປຂ້າງໃນພຸ້ນ. ຫຍັບມາພີ້ ຫຍັບລະ ຫຍັບມາ. ເຮົານີ້ບໍ່? ຫຍັບກ້ອງມາພີ້ແຫຼະ. ໂດຍ. ເອົາ ນີ້ແຫຼະ ລູກເຕົ້າເລີຍຢູ່ນຳໃຜນະ? ບໍ່? ຢູ່ນຳນ້ອງເຮົານີ້ແຫຼະ. ຢູ່ນຳນ້ອງ ຢູ່ນຳອັນນີ້ບໍ່? ໂດຍ. ນ້ອງເຈົ້າບໍ່? ນ້ອງສາວບໍ່? ໂດຍ. ເອົາ ຮັບຮອງບາດນີ້ນ້ຳມັນມານີ້ກະລົງມາແຕ່ພຸ້ນ. ໂດຍ. ມັນກະທະລັກລົງໄປພຸ້ນ. ໂດຍ. ເພາະວ່າມັນອັນນີ້ເດ້. ເອົາ ນີ້ ໃສ່ ໂອ້ ເຮັດ ແທ້ມັນບໍ່ໄດ້ຮົ່ວບໍ່? ບໍ່. ອ່ະ ໄດ້ແລ້ວນີ້ກະເນາະ. ໂດຍ. ວ່າ ແຕ່ບໍ່ຊຽງຄິດວ່າຢ້ານເຈົ້າເຮັດອັນນ່າເຮົານີ້ແຫຼະ ຢ້ານຝົນບໍ່ມາ. ໂດຍ. ອ່ະ ເອົາເດີ ເອົາທີ່ບາດນີ້ພີ່ນ້ອງ. ເອົາລະ ຂະໜົມເອົາໄປຝາກລູກເດີ. ໂດຍ. ນະ ໄດ້ແລ້ວນະ. ໄວ້ເອົາໄປໃຫ້ລາວໂລດ ໃຫ້ມັນ ພີ່ກ່ອນ ເຈົ້າມານັ່ງພີ້ຄືເກົ່າຫັ້ນລະ. ປໍ ປຽກເບິດອັນນີ້ເນາະ. ໃສ່ ອັນນ້ອງຊື່ຫຍັງເກາະ ລູກເຈົ້າ ລູກຊາຍກົກນະ? ທ້າວຊົນເທິງ ທ້າວເທິງ. ທ້າວເທິງເນາະ. ໂດຍ. ເບິ່ງພີ່ນ້ອງເອີຍ ເສື້ອຜ້າໜ້າແພລາວກໍຕາກຢູ່ນີ້ແຫຼະ ເຕັມຢູ່. ຄັນວ່າຈຸໜຶ້ງເຂົ້ານີ້ ປຽກອີກເດ້ນີ້. ຈຸໜຶ້ງເຂົ້າອີກນີ້ປຽກເດ້ນີ້. ເມື່ອຍຢູ່ ແຕ່ວ່າຢາກສວຍຢາກງາມເນາະ. ວ່າຄົນສ່ວນຫຼາຍນີ້ກໍ ໂດຍ ຄືວ່າເຮັດວຽກເມື່ອຍນີ້ ຫ້ວຍ ບໍ່ແຕ່ງໄດ້ໜ້າຕານີ້ ເມື່ອຍພໍແຮງເດ້. ເມື່ອຍແຕ່ 10 ໂມງເລີຍ. ມາແຕ່ເສຍຫຍ້າຫັ້ນບໍ່? ໂດຍ. 10 ໂມງ. ໂດຍ. ແລ້ວບັດນີ້ ໄປແຕ່ເຊົ້າກໍ ໜາວ. ເຈົ້າເມືອອາບນ້ຳ. ກໍເລີຍມີເວລາແຕ່ງໜ້າແຕ່ງຕາເນາະ. ໂດຍ. ໂອ້ ຄັນເມື່ອຍກໍບໍ່ໄດ້ແຕ່ງໜ້າ ເມື່ອຍໜ້ອຍ. ເອົ້າ ອັນນີ້ບໍ່ໄດ້ເມື່ອຍບໍ່? ເມື່ອຍແຕ່ ເມື່ອຍ. ມາພີ້ລະ. ກະເທື່ອກັນ. ເອົາມາພີ້ກ່ອນ ຢືນນຳແມ່ນີ້ກ່ອນ. ອັນນີ້ລູກຊາຍກົກເນາະ. ເອົາ ສະບາຍດີເນາະ ນ້ອງເທິງເນາະ. ທ້າວເທິງ. ໂດຍ. ຈັກປີກໍຈະວ່າລືມອັນນັ້ນນີ້? 9 ປີແລ້ວ. 9 ປີ. ໂດຍ. ວ້າ 9 ປີກໍວ່າຜູ້ບັກໃຫຍ່ເນາະ. ໂດຍ 9 ປີເອີຍ ເອົານິກນ້ອງສອງຄົນ. ຖືໄປເຮັດວຽກເຮັດງານຕະຫຼອດ. ມື້ນີ້ໄປຫາເຮັດວຽກຫາກິນຫຍັງສະຫຼະມື້ນີ້ເຈົ້າ? ຫຶ? ຫາກິນກົບ. ໄປຫາກົບບໍ່? ໂດຍ. ເຄີຍແບບວ່າໄປຫາເລັກມຸດຫ້ວຍນ້ຳໜອງຊີ້ຢູ່ບໍ່? ເຄີຍ. ເຄີຍບໍ່? ເຄີຍ. ຢ້ານວ່າໄປນ້ຳເລິກນ້ຳຫຍັງ ບໍ່ຢາກແນະນຳປານໃດເນາະ. ບໍ່ ຢ້ານ ຢາກໄປການຢູ່ນາເດ້. ຄັນວ່າໄປກ້ານໄປຫຍັງກະລົງນ້ຳເລິກນ້ຳຫຍັງກະບໍ່ຢາກແນະນຳປານໃດເນາະ ຢ້ານເດ້. ຢ້ານ. ສ່ວນຫຼາຍນີ້ໄປກັບໃຜລະ ເຈົ້າໄປຫາກິນ ມີໃຜແດ່ໄປນຳ? ກັບ ຫຶ? ມີໃຜແດ່ພາໄປ? ກັບນາງປະ. ຮະ? ກັບອັນນີ້ ກັບນາງ. ຮະ? ໄດ້ ເວົ້າໄປກັບນາຍບ່າວ. ນາຍບ່າວ. ໂດຍ. ໄປອັນກັບຜູ້ໃຫຍ່ນີ້ບໍ່? ໂດຍ. ໃຄຢູ່ຊະເນາະ ກັບຜູ້ໃຫຍ່. ຜູ້ໃຫຍ່ອ້າຍກໍເຮັດເຮືອນຕັດໄມ້ນີ້ກໍໄປນຳກັນ. ອໍ ກັບອັນພໍ່ລຸງທີ່ວ່າອັນ ໂດຍ ລາວມາເຮັດຕໍ່ເຕີມອັນ ໂດຍ ຫ້ອງຄົວໃຫ້ອັນວານມື້ກ່ອນນີ້ບໍ່? ໂດຍ. ໂອ້ ໄປນຳກັນ ລາວຮ້ອງຕະຫຼອດ. ໄປ ໄປຫາຢູ່ຫາກິນ ລາວກໍເອີ້ນລູກເຈົ້າໄປເນາະ. ໂດຍ. ຄັນວ່າບໍ່ເອີ້ນໄປບັດບໍ່ມີແນວຢູ່ແນວກິນໄດ໋ເນາະ. ໂດຍ. ໂອ້ ເນາະ ດີແລ້ວເນາະ ຫາຢູ່ຫາກິນຊ່ອຍກັນ. ແຕ່ວ່າເຮັດວຽກເຮັດງານຮັບຈ້າງນີ້ຍັງບໍ່ທັນໄດ້ດອກເນາະ. ຍັງທັນໄດ້. ແຕ່ເກົ່ານີ້ກໍຢູ່ກັບພໍ່ກໍຮັບຈ້າງແທ້ ລາວໃຫ້ 200,000 ຫ້າມື້ລາວໄປເດ້ ຫ້າມື້ ໄປຕັດ ມັນຫຍັງ ໂອ້ຍ ມັນເດ້. ຕັດມັນ. ໂດຍ. ອໍ ໄປເກັບມັນແດ່. ໄປຫ້າມື້ຈະ 200,000 ເຂົາໃຫ້. ແຕ່ກີ້ແຕ່ເກົ່າໄດ້ໄປນະ. ເນາະ ອັນນີ້ຄືລູກຊາຍກົກທີ່ຢູ່ນຳກັນຜົວດຽວເມຍດຽວເນາະ. ໂດຍ. ຜົວດຽວເມຍດຽວພີ່ນ້ອງ. ແຕ່ວ່າລາວກະແຫຼະເນາະ ມາຢູ່ນຳແມ່ນຳກັນສີ່ຄົນ. ໂດຍ. ລູກລາວມາຢູ່ນຳແມ່ເບິດເລີຍ ບໍ່ໄດ້ຢູ່ນຳພໍ່ ມາຢູ່ນຳແມ່ເບິດເລີຍ. ໂດຍ. ນອນຢູ່ນຳກັນຢູ່ນີ້ເບິດເລີຍເນາະ. ໂດຍ. ຫ້າຄົນ ເຈົ້າກໍນອນຢູ່ນີ້ບໍ່ລູກ? ໜາວບໍ່ກາງຄືນ? ໜາວ. ເພາະວ່າອັນຟ້າຝົນຕົກຈັ່ງຊີ້ນີ້ໜາວເດ້ເນາະ. ໂດຍ. ນີ້ກໍຄືເຮົາບອກແລ້ວ ກໍແມ່ເຄີຍຢູ່ເຮືອນເດ້ ຢ້ານເຈົ້າໄປຖາມລາວ ລາວເວົ້າຖ້າຢູ່ເຮືອນນີ້ ກໍໄປຢູ່ນີ້ເດີ. ເຂົາມາເດ້ ໄປຖາມ. ອໍ ລາວເວົ້າແບບນີ້. ໂດຍ ໂດຍ ເອົາ ດຽວຈັກໜ້ອຍເນາະ. ໂດຍ. ດຽວຈັກໜ້ອຍຈັ່ງວ່າ ອັນນີ້ກໍຄືບໍ່ໄດ້ວ່າມີເງິນມີຫຍັງດອກ. ໂດຍ ກໍຄືຢາກຖາມເບິ່ງຫັ້ນນະເນາະ. ໂດຍ. ຄືເລື່ອງທີ່ດິນນີ້ ຄືຢາກຖາມເບິ່ງວ່າ ຖ້າມີ ຄືໝ່ອງອັນນີ້ກະ ຄືເຮົາຖາມເບິ່ງ ກໍຄືທາງໝ່ອງພີ່ເຂີຍເຈົ້າ ຖ້າລາວແບ່ງຂາຍໃຫ້ວ່າເທົ່າໃດເທົ່າໃດ ກະເຮົາກໍແຈ້ງນຳກັນ ເພື່ອມີຜູ້ໃຫຍ່ເພິ່ນມອງເຫັນ ເພື່ອເພິ່ນຊ່ອຍເຈົ້າເນາະ. ໂດຍ. ເພິ່ນຊິເວົ້າກະວ່າສະຫຼຸບແລ້ວດຽວນີ້ນະ ເພິ່ນບໍ່ຂາຍ ແລ້ວກໍເລີຍ ວັນນີ້ເຈົ້າເວົ້າວ່າມີໝ່ອງໜຶ່ງຢູ່ພຸ້ນ. ໂດຍ. ແຕ່ວ່າເຮົາກໍຍັງບໍ່ຮູ້ວ່າມັນແບບໃດ ທີ່ດິນກວ້າງຍາວເທົ່າໃດບໍ່ຮູ້ເນາະ. ໂດຍ. ເຈົ້າວ່າ 5 ລ້ານຊະບໍ່? ໂດຍ. ຄັນເຈົ້າໄປຖາມກໍລາວເວົ້າຫຼຸດແບບນີ້ນະ. ເຮົາຖາມກໍ ຈັ່ງວ່າເຮົາກໍໄປເບິ່ງຕົວຈິງກ່ອນເນາະ. ໂດຍ. ໄປເບິ່ງຕົວຈິງສາເຫດກ່ອນວ່າດິນ 5 ລ້ານນີ້ ມັນພໍໄດ້ປຸກເຮືອນຢູ່ບໍ່ ແລ້ວກໍກັບກ່ຽວກັບທັງເທື່ອແບບດິນຜືນນີ້ນີ້ ຊື້ໄປແລ້ວນີ້ມັນຊິມີບັນຫາບໍ່ ຫຼືວ່າບໍ່ມີ? ບໍ່ມີ ຫັ້ນນະ ເຮົາຕ້ອງຖາມເບິ່ງກ່ອນໃດ໋. ລາວເວົ້າໄປ ໃຫ້ອ້າຍໄປຖາມແບບນີ້. ລາວເວົ້າເດ້ ແຕ່ຄັນເຂົ້າມາກໍໃຫ້ລາວໄປຖາມເຮົານີ້ ເຮົາຢາກໄປບອກເລີຍດິນນີ້. ລາວຖ້າຢູ່ເຮືອນ. ໂອເຄເນາະ. ເອົາ ຊະດຽວອາດຈະໄດ້ເບິ່ງນຳກັນ. ຟ້າຝົນກະບໍ່ຢຸດບໍ່ເຊົາພີ່ນ້ອງເອີຍ ມີແຕ່ວ່າເຮົາຊິບຸກເບິ່ງຕາມຝົນໄປຊີ້ໂລດແຫຼະເນາະ. ໂດຍ. ເປັນຈັ່ງໃດ ເຂົ້າມາແລ້ວບໍ່? ບໍ່ໄດ້ມາເຂົ້າບໍ່? ເຂົ້າ ເຂົ້າໜຶ້ງເຂົ້າກິນຍັງບໍ່ໄດ້ມາໄວ້ບໍ່? ບໍ່. ເອົ້າ ໜຶ້ງລອບດຽວເລີຍຈົບເລີຍ. ໂດຍ. ຍັງເດ້ ຍັງຫຼາຍ. ໂອ້ ໜຶ້ງທີດຽວແລ້ວເລີຍເນາະ. ໂດຍ. ແລ້ວມື້ນີ້ເຮົາຂຸດເຂົ້າມາແລ້ວກໍຊິໄຄດອກຈັກໜ້ອຍບາດນີ້ນະ. ນ້ຳມັນອອກໄປພຸ້ນມັນກໍຊິອັນນີ້ ປັດເປົ່າເອົາຫັ້ນແຫຼະເນາະ. ໂດຍ. ເອົາຊະເນາະ ມີແຕ່ວ່າດຽວເຮົາຕິດຕາມເບິ່ງນຳກັນຊະພີ່ນ້ອງເນາະ ສຳລັບທາງທີ່ດິນທີ່ທາງແມ່ນ້ອງເອິງວ່າ ມີທາງຄອບຄົວໜຶ່ງເພິ່ນຊິແບ່ງຂາຍໃຫ້ຈຳນວນ 5 ລ້ານກີບ. ແຕ່ວ່າເຮົາຍັງບໍ່ຮູ້ວ່າທີ່ດິນນີ້ຊິງາມ ຫຼືວ່າກວ້າງຍາວເທົ່າໃດເນາະ. ດຽວໄປເບິ່ງນຳກັນພີ່ນ້ອງເອີຍເນາະ. ໄປຊະເນາະ ເອົາ ລາກ່ອນເນາະ ຄລິບນີ້ດຽວຈັ່ງໄປຕໍ່ນຳກັນອີກພຸ້ນເນາະ. ໂດຍ ເອົາ ສະບາຍດີເນາະ. ເດີພີ່ນ້ອງເອີຍ ຟ້າຝົນກະ ເອົາ ດຽວຈັກໜ້ອຍກ່ອນເນາະ. ໂດຍ. ຈັກໜ້ອຍຈັ່ງເບິ່ງນຳກັນພີ່ນ້ອງ. ລາວຢູ່ເຮືອນຢູ່ເນາະ. ໂດຍ. ໂອເຄ ໂອເຄ ໄປຊະເນາະ. ເອົາ ມີແຕ່ວ່າຄລິບນີ້ກະຂໍລ່ຳລາກ່ອນເດີພີ່ນ້ອງເນາະ. ດຽວໄປຕິດຕາມໃນຊ່ອງຂອງທາງບໍ່ຊຽງພີ່ນ້ອງເນາະ ຊ່ອງຫຼັກເລີຍ. ລຸ້ນຊົມນຳກັນເນາະ ທີ່ດິນ 5 ລ້ານກີບ ວ່າຊິກວ້າງ ແລ້ວກະຊິງາມ ຫຼືວ່າຈັ່ງໃດ ກະຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ກັບບັນຍາກາດຟ້າຝົນລິນອີກຄືເກົ່າຄືເດີມ. ສະບາຍດີ.